ດຶງປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ໃນສັງຄົມ, ໂດຍສະເພາະກໍແມ່ນໃນປັດຈຸບັນໄດ້ມີກຸ່ມຄົນບໍ່ດີ ໄດ້ເອົາເລກບັນຊີຂອງສະມາຄົມອາສາກູ້ໄພ ເປັນເຄື່ອງມືໃນການຫຼອກລວງພໍ່ແມ່ປະຊາຊົນ, ໂດຍມີການອ້າງວ່າທ່ານເປັນຜູ້ໂຊກດີຂອງສາຍການບິນ, ໂດຍຈະໃຫ້ທ່ານລົງທະບຽນຜ່ານບັນຊີຂອງສະມາຄົມອາສາກູ້ໄພ, ຈາກນັ້ນເຂົາເຈົ້າກໍຈະດູດເອົາເງິນໃນບັນຊີຂອງທ່ານ. ສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624 ໄດ້ແຈ້ງເຖິງພໍ່ແມ່ປະຊາຊົນ ໃຫ້ລະມັດລະວັງມິດສາຊີບທີ່ມາຫຼາຍຮູບແບບ, ເປັນຕົ້ນແມ່ນນັກຕົ້ມຕຸນ ໄດ້ເອົາເລກບັນຊີສະມາຄົມອາສາກູ້ໄພ ເປັນເຄື່ອງມືໃນການຫຼອກລວງພໍ່ແມ່ປະຊາຊົນ ເພື່ອໃສ່ຮູບການຫຼອກລວງວ່າ ທ່ານເປັນຜູ້ໂຊກດີຂອງສາຍການບິນ, ຈະໄດ້ຮັບປີ້ຍົນຟຣີ. ຖ້າບໍ່ເອົາປີ້ຍົນ, ສາມາດປ່ຽນເປັນເອົາເງິນ 5 ລ້ານກີບກໍໄດ້, ໂດຍຈະໃຫ້ທ່ານລົງທະບຽນຜ່ານບັນຊີສະມາຄົມອາສາກູ້ໄພນະຄອນຫຼວງວຽງຈັນ 1624 ແລ້ວມິດສາຊີບ ຫຼື ນັກຕົ້ມຕຸນ ຈະດູດເອົາເງິນໃນບັນຊີຂອງທ່ານ ເຂົ້າບັນຊີຊື່ບຸກຄົນຂອງນັກຕົ້ມຕຸນ. ສະນັ້ນ, ຂໍໃຫ້ທຸກທ່ານລະມັດລະວັງ ຈະຖືກຫຼອກລວງ ແລະ ສະມາຄົມອາສາກູ້ໄພ 1624 ຢືນຢັນວ່າບໍ່ໄດ້ມີສ່ວນກ່ຽວຂ້ອງກັບມິດສາຊີບ. ສະນັ້ນ, ສະມາຄົມອາສາກູ້ໄພຈຶ່ງແຈ້ງເຕືອນໃຫ້ທຸກທ່ານໄດ້ຮັບຊາບ.